ນອນໂຮງໝໍຄືນດຽວ ສ່ຳໄປທ່ຽວຍີ່ປຸ່ນ 3 ວັນ. ແພງຫຼືມ່ວນ? ຫ້ອງເອກະຊົນຕອນນີ້ນະ ຕ່ຳສຸດກະ 500,000 ເຖິງ 3 ລ້ານ ຍັງບໍ່ລວມຄ່າຢາ ຄ່າໝໍ ຄ່າປິ່ນປົວຕ່າງໆ. ຖ້າບໍ່ມີປະກັນ ທິບໃນຝັນກະຫາຍປິວໄປເລີຍໂລດ. ແນ່ນອນ ວິທີແກ້ ເລືອກແຜນປະກັນຄ່າຫ້ອງ ຈ່າຍຕາມຄວາມເປັນຈິງ ໝົດຫ່ວງເລື່ອງລາຄາແນ່ນອນ. ເຄີຍມີເນາະ ນອນຢູ່ໃນຕຽງ ພະນັກງານເອົາເມນູອາຫານມາໃຫ້ ຫຍັງນໍ ຄົນໄຂ້ຕອບວ່າ ກິນອີ່ມຈົນຮອດຊາດໜ້າ ເພາະວ່າຄ່າຫ້ອງແພງ ຈົນກິນເຂົ້າບໍ່ລົງ. ເອົາ ນີ້ຈິງເນາະ. ຢາກຮູ້ຄ່າຫ້ອງໂຮງໝໍໃກ້ບ້ານ ທັກມາເດີ ທັກມາຖາມໄດ້ເດີ ດຽວສົ່ງໃຫ້. ນອນໂຮງແຮມໄດ້ຕຽງໜຶ່ງ ນອນໂຮງໝໍໄດ້ຕຽງເລັກ ແຕ່ລາຄາບໍ່ພໍກັນເດີພີ່ນ້ອງເດີ. ກົດໄລກົດແຊໃຫ້ແດ່ເດີ ພີ່ນ້ອງຊ່ອງໃໝ່ ແຊໃຫ້ກັນຟັງເລື່ອງປະກັນ ຮາໄປກັບທີ່ໃຊ້. ຂອບໃຈຫຼາຍໆ.